ກໍຖືວ່າໄດ້ຮັບຂ່າວດີເຕີບໜຶ່ງຢູ່ໄດ໋ ພີ່ນ້ອງເອີຍເນາະ. ທາງບ່າວອານົງປະສານເພິ່ນຫາຊ່າງໄດ້ ຊ່າງເພິ່ນເຮັດໃຫ້ຢູ່ໃນລາຄາ 12 ລ້ານກີບເນາະ ຕີເປັນເງິນໄທປະມານ 20,000 ບາດ ຕີງ່າຍໆເລີຍ 20,000 ບາດ ອາດຈະຫຼຸດເຫຼືອເລັກນ້ອຍເນາະ. ແຕ່ວ່າເຮົາຍັງບໍ່ເຫັນສີມືເພິ່ນ ບໍ່ຮູ້ສີມືເພິ່ນຊິເປັນຈັ່ງໃດ ໂຕນີ້ກະຈັ່ງຖ້າເບິ່ງນຳກັນ ແລະ ຊິໄດ້ໃຫ້ເພິ່ນລົງມືເຮັດມື້ໃດ ກະຍັງບໍ່ຮູ້ ເພາະວ່າງົບເຮົາຍັງບໍ່ມີ ໂຕນີ້ເວົ້າງ່າຍໆເລີຍພີ່ນ້ອງເອີຍເນາະ. ຕອນນີ້ເຮົາຍັງບໍ່ມີງົບພຽງພໍ ບໍ່ມີທຶນພຽງພໍທີ່ຈະຊ່ອຍນ້ອງເດີມຫັ້ນແຫຼະ ເວົ້າງ່າຍໆຊະ. ຖ້າເຮົາຊິຊ່ອຍນ້ອງເດີມແຫຼະ ເລື່ອງບ່າວລີຊິລົງລາວໃຕ້ເນາະພີ່ນ້ອງເນາະ ບ່າວລີຊິລົງມື້ໃດ ພີ່ນ້ອງກໍຖາມເຂົ້າມາຢູ່ ມື້ໃດຊິໄປຫານ້ອງເດີມ ບ່າວລີເອີຍ ວ່າຊັ້ນ. ມື້ໃດ ບໍ່ມີຫຍັງຜິດພາດກໍປະມານອີກສອງສາມມື້ນີ້ແຫຼະຊິລົງໄປ ແຕ່ວ່າລົງໄປບໍ່ມີເຄື່ອງລອບນີ້ເນາະ ຫາເຄື່ອງມືສອງມືຫຍັງໄປແຈກພີ່ນ້ອງກ່ອນເນາະ ຖ້າບໍ່ໄດ້ກໍແມ່ນລົງໄປລົດເປົ່າ ວ່າຊັ້ນຊະ. ໂດຍ ໂດຍ ເປັນຄົນບ້ານດຽວ. ແມ່ນ. ໂດຍ ໂດຍ. ຕັ້ງຊອຍເນາະ. ໃຫ້ຕັ້ງສ້າງໝົດບັດ ບັດເຄື່ອງກໍບໍ່ໄດ້ ບັດເຄື່ອງເຮືອນເຄື່ອງຊານນີ້. ແມ່ນ. ເພາະວ່າມັນງົບນ້ອຍແຫຼະ ງົບເຮົາມັນນ້ອຍພີ່ນ້ອງເອີຍເນາະ ກໍເລີຍວ່າເພິ່ນວ່າຂໍນຳໄດ້ບໍ່ ຂໍນຳຊ່າງ 30 ແຕ່ວ່າໄມ້ຄັດ ບໍ່ນີ້ໝົດເນາະ ໄມ້ສີ່ແປດໝົດເນາະ. ໂດຍ ໄມ້ຄັດ ຕໍ່ໄດ້ເນາະ ໄດ້ຕໍ່ແມ່ນບໍ່? ເຮົາກະຕອນນີ້ບໍ່ທັນມີ ກະເພິ່ນກະວ່າຊິໄດ້ມີ ເພິ່ນກະລົງມືເຮັດເລີຍ. ຂອບໃຈຫຼາຍເນາະ. ໂດຍ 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 ມີແຕ່ມື້ອື່ນເນາະ. ໂດຍ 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 ມີແຕ່ມື້ອື່ນ. ໂອເຄ 12 ລ້ານ ໂອເຄແລ້ວ 12 ລ້ານ. ອ່ະ ພີ່ນ້ອງເອີຍ ຖືວ່າເປີດຄລິບມາກໍໄດ້ຮັບຂ່າວດີໜ້ອຍໜຶ່ງເນາະ ເລື່ອງນ້ອງເດີມເນາະ ມາເຫັນຄ່າຊ່າງໃນລາຄາ 12 ລ້ານວ່າຊັ້ນ. ທັກທາຍພີ່ນ້ອງ ທັກທາຍສະບາຍດີ ສະບາຍດີກັນຍາມເດິກໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ພໍດີເນາະ ບ່າວລີເອງກະໄດ້ປະສານງານກັບບ່າວອານົງ ໄດ້ຄຸຍກັນເລື່ອງເຮືອນນ້ອງເດີມ ພີ່ນ້ອງ ທີ່ພີ່ນ້ອງກຳລັງຕິດຕາມກັນຢູ່ເນາະ. ຂໍອະນຸຍາດເວົ້າເລື່ອງນ້ອງເດີມກ່ອນໜ້ອຍໜຶ່ງ. ອັນນ່າ ພໍດີກໍໄດ້ຄຸຍກັບບ່າວອານົງ ຫວ່າງຄ່ຳນີ້ກໍໄດ້ປະສານງານກັນ ໂທຄຸຍກັນ ອັນນ່າ ກໍຖືວ່າໄດ້ຮັບຂ່າວດີເຕີບໜຶ່ງຢູ່ໄດ໋ ພີ່ນ້ອງເອີຍເນາະ. ທາງບ່າວອານົງປະສານເພິ່ນຫາຊ່າງໄດ້ ຊ່າງເພິ່ນເຮັດໃຫ້ຢູ່ໃນລາຄາ 12 ລ້ານກີບເນາະ ຕີເປັນເງິນໄທປະມານ 20,000 ບາດ ຕີງ່າຍໆເລີຍ 20,000 ບາດ ອາດຈະຫຼຸດເຫຼືອເລັກນ້ອຍເນາະ. ພໍດີຕອນນັ້ນ ຕອນບ່າວລີໄປຄຸຍຫັ້ນ 18 ລ້ານວ່າຊັ້ນ ແຕ່ວ່າບ່າວອານົງເພິ່ນຄຸຍໄດ້ 14 ລ້ານ ກໍຖືວ່າໂອເຄໄດ໋ພີ່ນ້ອງ ໂອເຄຫຼາຍເນາະ ເພິ່ນລົດລົງມາຫຼາຍເຕີບ ປະມານ 20,000 20,000 ຖ້ວນໆເລີຍແຫຼະ ຕີງ່າຍໆຊະ ປະມານ 20,000 ບາດເນາະ. ກໍຖືວ່າໂຊກດີແລ້ວນີ້ພີ່ນ້ອງເອີຍເນາະ ໄດ້ລາຄານີ້ ແຕ່ວ່າເຮົາຍັງບໍ່ເຫັນສີມືເພິ່ນ ບໍ່ຮູ້ສີມືເພິ່ນຊິເປັນຈັ່ງໃດ ໂຕນີ້ກະຈັ່ງຖ້າເບິ່ງນຳກັນ ແລະ ຊິໄດ້ໃຫ້ເພິ່ນລົງມືເຮັດມື້ໃດ ກະຍັງບໍ່ຮູ້ ເພາະວ່າງົບເຮົາຍັງບໍ່ມີ ໂຕນີ້ເວົ້າງ່າຍໆເລີຍພີ່ນ້ອງເອີຍເນາະ. ຕອນນີ້ເຮົາຍັງບໍ່ມີງົບພຽງພໍ ບໍ່ມີທຶນພຽງພໍທີ່ຈະຊ່ອຍນ້ອງເດີມຫັ້ນແຫຼະ ເວົ້າງ່າຍໆຊະ. ຖ້າເຮົາຊິຊ່ອຍນ້ອງເດີມແຫຼະ ຄືຕອນນີ້ຫັ້ນນຳບ່າວອານົງນະມີຢູ່ 6 ລ້ານປາຍໆ ໄດ້ຄຸຍກັນກັບເພິ່ນຫວ່າງຄ່ຳນີ້ ແລ້ວກະບ່າວອານົງຊິໄປເອົາເງິນສ່ວນນັ້ນຫັ້ນ ໄປຊື້ໄມ້ ສ່ວນທີ່ມັນຍັງຂາດຢູ່ ໄມ້ແປ້ນບໍ ໄມ້ເສັ້ນ ເພິ່ນໃຫ້ຊ່າງເພິ່ນໄລ່ຢູ່ເດ້ ກໍໄດ້ຄຸຍກັນ ລາວໄປຊື້ໄມ້ ມັນຊິຂາດ ມັນຊິເຫຼືອອີກສ່ຳໃດ ໂຕນີ້ກໍຍັງບໍ່ຈັກນຳເນາະພີ່ນ້ອງເນາະ. ຫຼັກໆເລີຍຄືຕອນນີ້ນະ ເຮົາບໍ່ໄດ້ມີຄ່າຊ່າງເນາະ ບໍ່ມີຄ່າຊ່າງ ແລ້ວກະຄ່າສັງກະສີເນາະ ຄ່າໄມ້ແປ້ນແອ້ມ ຫຼືວ່າໄມ້ໂຊລາຫັ້ນແຫຼະ ບໍ່ທັນມີ. ມີຢູ່ສາມອົງປະກອບຫຼັກໆ ຕອນນີ້ຍັງບໍ່ມີ ຍັງບໍ່ມີຄ່າຊ່າງ ບໍ່ມີຄ່າສັງກະສີ ແລ້ວກໍບໍ່ມີໄມ້ແປ້ນແອ້ມເນາະ. ຄ່າຊ່າງນີ້ກໍຕີໄປງ່າຍໆ 20,000 ບາດ ຄືບ່າວລີເວົ້າຫັ້ນແຫຼະ. ຖ້າເປັນເງິນດອນລາ ຫຼືວ່າເງິນອັນຢູ່ຝັ່ງທາງນອກເຮົາກໍ ມັນກໍຊິປະມານຢູ່ ເບິ່ງກ່ອນເດີ ບ່າວລີຂໍອະນຸຍາດໜ້ອຍໜຶ່ງພີ່ນ້ອງເອີຍ. ບໍ່ແມ່ນແຫຼະອັນນີ້ ມັນກໍຊິຕົກຢູ່ປະມານ ອັນ 600 ນີ້ກໍໄດ້ຕິ 600 ປາຍ 650 ຫຼຽນ ເອົ້າ ຄ່າຊ່າງນີ້ນະພີ່ນ້ອງເອີຍ ເປັນເງິນບາດ ເປັນເງິນດອນລານີ້ປະມານ 600 ກວ່າ 650 ຫຼຽນ ກໍຖືວ່າບໍ່ແພງເນາະ. ຖ້າເປັນເງິນບາດນີ້ປະມານ 20,000 ປະມານນັ້ນ ເຮົາຕີເຜື່ອໆໄວ້ໜ້ອຍໜຶ່ງພີ່ນ້ອງເອີຍເນາະ. ແຕ່ກໍຄືບ່າວລີເວົ້າແຫຼະ ເຮົາຍັງບໍ່ເຫັນຄ່າ ຍັງບໍ່ເຫັນ ບໍ່ແມ່ນບໍ່ເຫັນຄ່າ ບໍ່ເຫັນຄ່າ ບໍ່ເຫັນອັນຝີມືເພິ່ນ ກະລອງເບິ່ງນຳກັນ. ເບິ່ງບ່າວລີໃຫ້ທາງບ່າວອານົງເພິ່ນຫັ້ນໄປເກັບລາຍລະອຽດ ຄຸຍກັນຫັ້ນແຫຼະ ປະສານງານກັນ ໃຫ້ເພິ່ນໄປຖາມວ່າ ຖ້າສົມມຸດເຮົາໄດ້ເຮັດ ສົມມຸດເຮົາໄດ້ເຮັດອີ່ຫຼີອີ່ຫຼໍນີ້ ອັນ 12 ລ້ານນີ້ເຮົາຕິໄດ້ບໍ່? ເຮົາຕິ ເຮົາອັນບອກໄດ້ບໍ່ວ່າຕ້ອງເຮັດແບບນີ້ ແບບນີ້ ແບບນີ້ ແກ້ໄຂໄດ້ບໍ່ຫັ້ນນະ? ຖ້າວ່າບໍ່ໄດ້ແລ້ວກໍມັນກໍຍາກໆເດ້ໂຕນະພີ່ນ້ອງເນາະ. ບາງທີເຮົາໃຫ້ເພິ່ນແກ້ໄຂໂຕນີ້ ແລ້ວເພິ່ນຄິດເງິນເພີ່ມອີ່ຫຍັງຊີ້ນະ ໂຕນັ້ນມັນກໍໄປກັນບໍ່ລອດເນາະ ຕ້ອງຄຸຍກັນລະອຽດກ່ອນ. ດຽວມື້ອື່ນບ່າວອານົງເພິ່ນໄປປະສານງານເນາະພີ່ນ້ອງເນາະ. ກະເຮືອນນ້ອງເດີມ ພີ່ນ້ອງກຳລັງຕິດຕາມຢູ່ກັບບ່າວລີເນາະ ຢາກມາແຈ້ງພີ່ນ້ອງເລື່ອງເຮືອນນ້ອງເດີມນີ້ແຫຼະ. ພໍດີມີທາງແມ່ເພິ່ນຢາກຂໍຈອງເດີ ເລື່ອງຕີນເສົາວ່າຊັ້ນ. ມີແມ່ໃຈດີຢູ່ທ່ານໜຶ່ງທີ່ເພິ່ນຊ່ອຍນ້ອງບຸນທະວີ ເພິ່ນຊ່ອຍປະຈຳ ເພິ່ນຢາກຂໍຈອງຕີນເສົາ ໂຕຕີນເສົາຫັ້ນນະ ເພິ່ນຂໍເປັນເຈົ້າພາບໂຕນັ້ນເດີວ່າຊັ້ນ. ເພິ່ນກະມີເງິນບໍ່ຫຼາຍເນາະ ແຕ່ເພິ່ນກະຢາກຊົດຢາກຊ່ອຍຫັ້ນນະ ເພິ່ນຂໍຈອງໂຕຕີນເສົາເນາະພີ່ນ້ອງເນາະ. ກະຖືວ່າເປັນຂ່າວດີສຳລັບນ້ອງເດີມກໍວ່າໄດ້ເນາະ. ແຕ່ວ່າມັນກະຍັງບໍ່ເປັນຂ່າວດີສຸດໆ ເພາະວ່າເຮົາຍັງບໍ່ທັນມີງົບພຽງພໍພີ່ນ້ອງເອີຍເນາະ. ແຕ່ວ່າກະບໍ່ເປັນຫຍັງ ໃຫ້ຜູ້ໃຫຍ່ເພິ່ນຊ່ອຍ ເຮົາກະເກັບກຳໄວ້ເທື່ອເລັກເທື່ອນ້ອຍ ເພື່ອໃຫ້ມັນເຮືອນນ້ອງເພິ່ນມັນແລ້ວມັນທົ່ວພີ່ນ້ອງເອີຍເນາະ. ຂໍປັບຂາກ້ອງກ່ອນ ປັບ ບໍ່ຢາກທ່ຽງ. ຄືບ່າວລີປະສານບອກບ່າວອານົງແລ້ວ ໃຫ້ເພິ່ນໄປຖາມວ່າ ອັນຄ່າຕີນເສົານະມັນເທົ່າໃດ? ຖ້າມັນຈັກຕົ້ນ ເຮືອນນ້ອງ ເກົ້າຕົ້ນສະເພາະ ເບິ່ງກ່ອນເດີ ເກົ້າຕົ້ນລະ 12 ຫື ໜຶ່ງ ສອງ ສາມ ເກົ້າຕົ້ນຕິເບາະ ເກົ້າ ຫຼື 12 ໜຶ່ງ ສອງ ສາມ ສີ່ 12 ຕົ້ນ ແມ່ນບໍ່? ຢາກງົງໆເອງແລ້ວເດ້ບັດນີ້. ເກົ້າຕົ້ນພີ່ນ້ອງເອີຍເນາະ ເຮັດຄືເຮືອນນ້ອງເອດນີ້ເດ້. ເກົ້າຕົ້ນ ເຮືອນນ້ອງເອດນີ້ ເຮືອນນ້ອງວິ ເຮືອນນ້ອງວິກໍເກົ້າຕົ້ນ ອັນນີ້ເກົ້າຕົ້ນ ເຮືອນນ້ອງວິ. ບ່າວລີສົ່ງແບບໄປໃຫ້ເພິ່ນເບິ່ງ ອັນນີ້ເຮືອນນ້ອງເອດ ອັນນີ້ເຮືອນນ້ອງເອດ ເຮືອນນ້ອງເອດ ເກົ້າຕົ້ນ ເກົ້າຕົ້ນ. ຕົວນີ້ແບບເຮືອນນ້ອງເອດ ຕົວນີ້ຊິເຮັດໃຫ້ນ້ອງເດີມນີ້. ແຕ່ນ້ອງເດີມເຮົາມັນກະມີເປີເຊັນຫຼາຍຢູ່ ເພາະວ່າເສົາເພິ່ນໄດ້ແລ້ວ ໄມ້ເພິ່ນກະໄດ້ເກືອບຈະຄົບແລ້ວ. ເຮົາຍັງຫາແຄ່ຄ່າຊ່າງຊື່ໆ ຕອນນີ້ ກັບສັງກະສີ ກັບໄມ້ແປ້ນຝາ ແຄ່ນັ້ນເນາະພີ່ນ້ອງເນາະ. ເພາະວ່າເສົາຫຍັງເຮົາກະໄດ້ຄົບເບິດແລ້ວ. ບ່າວລີປະສານງານໃຫ້ບ່າວອານົງກໍປະສານງານກັນ ຄຸຍກັບບ່າວຕຽງ ຄຸຍກັນຫັ້ນແຫຼະ ເພາະວ່າເຄສນີ້ກໍເປັນທາງອ້າຍຕຽງກັບທີມງານເພິ່ນໄປເປີດກ່ອນ ແລ້ວບ່າວລີກໍໄປສົມທົບນຳຫຼັງເນາະ. ຕອນນີ້ນຳບ່າວລີກໍຂໍແຈ້ງພີ່ແຈ້ງນ້ອງ ບ່າວລີມີແຄ່ ມີສະເພາະຕີນເສົາເດີພີ່ນ້ອງເດີ ແມ່ເພິ່ນຈອງ. ແຕ່ແມ່ເພິ່ນກໍຍັງບໍ່ທັນໄດ້ໂອນເງິນໂອນຫຍັງມາດອກ ແຕ່ວ່າເພິ່ນບອກວ່າພ້ອມມື້ໃດກໍຈັ່ງບອກແມ່ເດີວ່າຊັ້ນເນາະ. ເປັນແມ່ໃຈດີຢູ່ທາງຝັ່ງໄທ ເພິ່ນຂໍຈອງຕີນເສົາເດີວ່າຊັ້ນ. ໂອ້ຍເນາະ ຂອບບຸນຂອບຄຸນນຳແມ່ຫຼາຍໆ ພີ່ນ້ອງເອີຍເນາະ. ເລື່ອງການຊ່ວຍເຫຼືອນ້ອງເດີມພີ່ນ້ອງເອີຍ ກໍຖືວ່າໄດ້ຮັບຂ່າວດີ ເຮົາໄດ້ຄ່າຊ່າງຖືກ ໄດ້ຄ່າຊ່າງຖືກ ຖືກລະດັບໜຶ່ງ ຖືກລົງມາປະມານ 5-6 ພັນບາດພຸ້ນໃດເນາະ 5,000 ບາດ. ເພາະວ່າເຮົາເຮັດເຮືອນນ້ອງເອດນະ 15 ລ້ານ 15 ລ້ານ ມັນດຽວນີ້ 12 ລ້ານ ມັນຕ່າງກັນຢູ່ປະມານ 3 ລ້ານ 3 ລ້ານນີ້ກໍປະມານ 4,000 ກວ່າ ເກືອບ 5,000 ຕ່າງກັນ 5,000 ບາດເນາະ. ລໍເບິ່ງສີມືເພິ່ນຢ່າງດຽວຕອນນີ້ພີ່ນ້ອງເອີຍເນາະ ແລ້ວຈັ່ງວ່າກັນ ຕອນນັ້ນກໍໄດ້ເລື່ອງເຮືອນນ້ອງເດີມເນາະ ນ້ອງສາລີເຮົາກໍຍັງບໍ່ມີຫຍັງຄືບໜ້າເດີພີ່ນ້ອງເດີ. ເຫັນທີມງານເພິ່ນໄປຖ່າຍກໍມີແຕ່ມ້ຽນໄມ້ມ້ຽນຕອກຊື່ໆ ກໍໄດ້ປະສານງານກັນ ຄຸຍກັນເນາະ ມີກຸ່ມລາວໃຕ້ເຮົາ ທີມງານລາວໃຕ້ເຮົາມີຄຸຍກັນວ່າ ມີຫຍັງ ມີຫຍັງກໍໃຫ້ຄຸຍກັນຫັ້ນນະພີ່ນ້ອງເອີຍເນາະ. ກັບເລື່ອງໜຶ່ງພີ່ນ້ອງເອີຍ ເລື່ອງບ່າວລີຊິລົງລາວໃຕ້ເນາະພີ່ນ້ອງເນາະ. ບ່າວລີຊິລົງມື້ໃດ ພີ່ນ້ອງກໍຖາມເຂົ້າມາຢູ່ ມື້ໃດຊິໄປຫານ້ອງເດີມ ບ່າວລີເອີຍ ວ່າຊັ້ນ ມື້ໃດຊິໄປຖ່າຍຄລິບນ້ອງເດີມນ້ອງສາລີເນາະ ຄິດຮອດແລ້ວວ່າຊັ້ນເນາະພີ່ນ້ອງເນາະ. ຊ່ວງນີ້ເບິ່ງນຳທີມງານບ່າວອານົງ ບ່າວອັນນ່າເຈັບ ບ່າວຕູນ ບ່າວຫຍັງເຮົາກໍແລ້ວແຕ່ເບິ່ງໄປກ່ອນນະພີ່ນ້ອງເດີ. ກໍເປັນທີມງານພີ່ນ້ອງເຮົາຮັກແພງກັນຄືເກົ່າຫັ້ນແຫຼະ ຢູ່ລາວໃຕ້ເນາະ ກໍສ່ຳເປັນທີມງານເຮົາຄືກັນ ແຕ່ວ່າເພິ່ນຢູ່ທາງລາວໃຕ້ພຸ້ນ ເບິ່ງໃນຊ່ອງຂອງເພິ່ນໄປກ່ອນພີ່ນ້ອງເອີຍເນາະ. ບ່າວລີຫັ້ນ ຕອນນີ້ຫັ້ນບ່າວລີຍັງຄາສ້ອມລົດຢູ່ ພີ່ນ້ອງກໍອາດຊິເຫັນ. ມື້ນີ້ບ່າວລີວ່າຊິເອົາລົດໄປເຊັກ ຊິເອົາໄປໃສ່ຫັ້ນແຫຼະ ບ່າວລີຮື້ໃຫ້ແລ້ວໄປໃຫ້ເພິ່ນທຳສີ ບ່າວລີຂັບລົດໄປແບບຫ່າງໆແບບນັ້ນແຫຼະ ແລ້ວໃຫ້ເພິ່ນທຳສີ ແລ້ວເພິ່ນແລ້ວ ແລ້ວໃຫ້ເພິ່ນຊິເອົາ ຊິໃຫ້ເພິ່ນໄປໃສ່ ແຕ່ວ່າບັດນີ້ລະເພິ່ນຍັງບໍ່ແລ້ວຫັ້ນນະພີ່ນ້ອງ ກໍເລີຍໂຈະໆໄວ້ກ່ອນເນາະ. ມື້ອື່ນເພິ່ນວ່າແລ້ວ ແລ້ວຊິເອົາໄປໃສ່ເນາະ ກັບມື້ອື່ນບ່າວລີຊິເຈາະນ້ຳໃຫ້ອາດເນາະ. ມື້ນີ້ກໍຂຶ້ນໄປເບິ່ງນ້ອງກົມແດ່ ວ່າຊິໄປນ້ອງບຸນທະວີ ພັດມັນຄ່ຳ ຕອນນັ້ນກໍເລີຍບໍ່ໄດ້ໄປພີ່ນ້ອງເນາະ ໄປຫານ້ອງກົມ ເພາະວ່າບ່າວລີກໍຍັງມີງົບເຮັດຫ້ອງນ້ຳໃຫ້ລາວຢູ່ ນ້ອງກົມຫັ້ນກໍໄດ້ເນາະພີ່ນ້ອງເນາະ. ກັບບ່າວລີເນາະ ກຳລັງຫາເບິ່ງເຄື່ອງເບິ່ງຂອງວ່າມັນພໍມີບໍ່ຫັ້ນນະ ຢາກໄດ້ເສື້ອຜ້າ ເສື້ອອີ່ຫຍັງ ຜ້າຫົ່ມຜ້າແພແດ່ ພໍຕິດລົດຕິດລາງໄປ ພໍໄດ້ໄປແຈກຈ່າຍພີ່ນ້ອງທາງລາວໃຕ້ເຮົາ ເພາະວ່າລອບນີ້ບໍ່ມີເຄື່ອງເລີຍ ເຄື່ອງເບິດແລ້ວ ເບິດຈ້ອຍອາດລາດພີ່ນ້ອງເອີຍເນາະ. ວ່າລົງໄປລາວໃຕ້ກໍຕ້ອງຢາກມີຂອງຝາກຂອງຕ້ອນພີ່ນ້ອງເຮົາແດ່ຫັ້ນນະ ໄປແບບໂດໆເລີຍກໍບໍ່ມີຫຍັງ ກໍຄືວ່າຈັ່ງໃດບຸ. ບ່າວລີຫັ້ນບໍ່ມີເຄື່ອງເລີຍ ເບິດເລີຍນະ. ຄັນຊິລົງໄປລາວໃຕ້ກໍຊິໄດ້ລົງໄປຊ່ອຍຖ່າຍຄລິບ ຊ່ອຍດັນເຄສນ້ອງເດີມບໍ່ ນ້ອງສາລີບໍ່ ໃຫ້ພີ່ນ້ອງເຫັນຕື່ມເນາະ ໃຫ້ຜູ້ໃຫຍ່ໃຈບຸນເພິ່ນເຫັນ ແລ້ວກະຈັ່ງວ່າກັນ. ແຕ່ວ່າເຄື່ອງຂອງຫັ້ນບ່າວລີບໍ່ມີເລີຍ ຕອນນີ້ເບິດກ້ຽງຕຶບ ບໍ່ມີເຄື່ອງໄປແຈກພີ່ນ້ອງເລີຍ. ກໍເລີຍກໍຍັງປະສານກັບບ່າວຕຽງຢູ່ວ່າ ທາງບ່າວຕຽງພໍມີເຄື່ອງບໍ່ ກໍຄຸຍກັນຢູ່ ແຕ່ວ່າເສື້ອຜ້າມືສອງອີ່ຫຍັງກໍໄດ້ນະ ບ່າວລີຊິເອົາໄປແຈກພີ່ນ້ອງເນາະ. ບ່າວຕຽງກໍວ່າພໍມີຢູ່ ມີພີ່ນ້ອງເພິ່ນໂທມາຫຼາຍຄົນຢູ່ວ່າຢາກເອົາເສື້ອຜ້າມາແຈກຊີ້ນະ. ບ່າວລີກໍເລີຍຄຸຍກັບບ່າວຕຽງກ່ອນ ຊະງຶກຊະງັກຊະງັກໄວ້ກ່ອນແຫຼະ ສ້ອມລົດສ້ອມລາງແລ້ວ ແລ້ວກໍຈັ່ງວ່າກັນເນາະ. ແຕ່ວ່າປະມານອີກບໍ່ກີ່ມື້ນີ້ແຫຼະ ຖ້າບໍ່ມີຫຍັງຜິດພາດ ບ່າວລີຈະເດີນທາງລົງໄປລາວໃຕ້ເນາະພີ່ນ້ອງເນາະ ຈະເດີນທາງລົງໄປຊ່ອຍເຫຼືອພີ່ນ້ອງເຮົາເນາະ. ຖ້າບໍ່ມີການປ່ຽນແປງ ຖ້າມີການປ່ຽນແປງ ດຽວຊິແຈ້ງພີ່ນ້ອງອີກເທື່ອໜຶ່ງ. ຖືວ່າອັນນີ້ກໍຖືວ່າໂອກາດແຈ້ງພີ່ນ້ອງເລີຍກໍແລ້ວກັນ ປະມານອີກມື້ສອງມື້ໄປ ສອງມື້ສາມມື້ປະມານນີ້ ຖ້າບໍ່ມີຫຍັງຜິດພາດ ຖ້າບໍ່ມີອີ່ຫຍັງປ່ຽນແປງ ແລ້ວບ່າວລີຈະໄດ້ລົງໄປລາວໃຕ້ຄືເກົ່າພີ່ນ້ອງເອີຍເນາະ ໄປຊ່ອຍເຫຼືອພີ່ນ້ອງເຮົາທາງນັ້ນຄືເກົ່າພີ່ນ້ອງເອີຍ. ເພາະວ່າທີມງານບ່າວນົງບ່າວອັນນັ້ນເພິ່ນກໍລົງມາ ມື້ໃດຊິລົງມາບ່າວລີວ່າຊັ້ນ ເພິ່ນຖິ້ມບ່າວນົງລະບໍ່ຢູ່ຄົນດຽວ. ກໍເພິ່ນໄປ ເພິ່ນກໍຫຼາຍຄົນກໍຕິດພາລະກິດແດ່ ເພາະວ່າບ່າວນົງລາວກໍມີລົດຈັກ ແລ້ວກໍໄປປະສານງານກໍຍາກ ມັນກໍໄກກັນເຕີບໃດ໋ ຂຶ້ນພູລົງພູ ໄປຫານ້ອງເດີມນ້ອງສາລີກໍໄດ້ຍາກໃດ໋ພີ່ນ້ອງ ລົດມໍໄຊຍາກເຕີບເນາະ. ກະມີແຕ່ຖືໂອກາດແຈ້ງພີ່ແຈ້ງນ້ອງເລີຍພີ່ນ້ອງ ບ່າວລີອີກປະມານສອງສາມມື້ນີ້ແຫຼະ ຊິໄດ້ລົງລາວໃຕ້ເດີພີ່ນ້ອງເດີ. ຖ້າບໍ່ມີອີ່ຫຍັງປ່ຽນແປງກ່ອນ ຖ້າມີ ຖ້າບໍ່ໄດ້ໄປກະຊິແຈ້ງພີ່ນ້ອງນຳຫຼັງເນາະ. ຖ້າວ່າບໍ່ມີຫຍັງຜິດພາດກໍປະມານອີກສອງສາມມື້ນີ້ແຫຼະຊິລົງໄປ ແຕ່ວ່າລົງໄປບໍ່ມີເຄື່ອງລອບນີ້ເນາະ ຫາເຄື່ອງມືສອງມືຫຍັງໄປແຈກພີ່ນ້ອງກ່ອນເນາະ. ຖ້າບໍ່ໄດ້ກໍແມ່ນລົງໄປລົດເປົ່າວ່າຊັ້ນຊະພີ່ນ້ອງ. ບ່າວລີ ຄຸຍກັບບ່າວຕຽງວ່າໃຫ້ເພິ່ນຄົ້ນຄວ້າຫາເບິ່ງ ມີເສື້ອຜ້າມືສອງພໍໄດ້ຕິດລົດຕິດລາງໄປແຈກພີ່ນ້ອງເຮົາ ແຕ່ວ່າຖ້າບໍ່ມີເຄື່ອງກໍລົງໄປລົດບ່າວ ໄປຊ່ອຍ ສ່ຳເຮົາຊ່ອຍໄດ້ຫັ້ນແຫຼະ ໄປຊ່ອຍດັນເຂດນ້ອງເດີມ ນ້ອງສາລີ ນ້ອງ ອີກຫຼາຍໆເຂດ ມັນກໍມີຫຼາຍເຂດຢູ່ທີ່ບ່າວເຈັບເພິ່ນແນະນຳ ແຕ່ເຮົາຍັງໄປບໍ່ທົ່ວຊ້ຳຫັ້ນກໍໄດ້ເນາະ ພີ່ນ້ອງເນາະ. ກໍແຈ້ງພີ່ນ້ອງປະມານນັ້ນແຫຼະ ເລື່ອງການໄປລາວໃຕ້ນີ້ກໍປະມານອີກສອງສາມມື້ເດີພີ່ນ້ອງເດີ ເຈີກັນ ຖ້າບໍ່ມີຫຍັງ ຄືບ່າວລີເວົ້າຫັ້ນແຫຼະ ຖ້າບໍ່ຕິດທຸລະ ຫຼືວ່າອີ່ຫຍັງທາງນີ້ກ່ອນ ກໍຊິໄດ້ເຈີກັນຢູ່ລາວໃຕ້ເນາະ ພີ່ນ້ອງເນາະ. ສ່ວນບ່າວຕຽງຫັ້ນເພິ່ນຊິຂຶ້ນເໜືອ ເພິ່ນຊິຂຶ້ນໄປເກັບວຽກຢູ່ເຊໂປນ ຖ້າເວລາມັນທັນແລ້ວ ເພິ່ນກໍຊິວົນລົງໄປນຳກັນ ໂຄກໄປທາງເມືອງນອງພຸ້ນ ແລ້ວເພິ່ນຊິແຈ້ງພີ່ນ້ອງອີກເທື່ອໜຶ່ງດອກວ່າເພິ່ນຊິໄດ້ໄປຫຼືບໍ່ໄດ້ໄປ. ສຳລັບບ່າວລີຫັ້ນ ບ່າວລີຊິໄປເລັວໆນີ້ເນາະພີ່ນ້ອງນະ ຫາເບິ່ງເຄື່ອງເບິ່ງຂອງກ່ອນ ຖ້າບໍ່ມີເຄື່ອງຂອງ ບໍ່ມີຫຍັງໄປແຈກ ກໍຄືບ່າວລີເວົ້າຫັ້ນແຫຼະ ໄປລົດເປົ່າເນາະພີ່ນ້ອງເນາະ ໄປຊ່ອຍພີ່ນ້ອງເຮົາທາງໃຕ້ກ່ອນ. ພີ່ນ້ອງກຳລັງຕິດຕາມໃຫ້ກຳລັງໃຈກັນຢູ່ນະພີ່ນ້ອງເນາະ ກັບບ່າວລີມື້ນີ້ເນາະພີ່ນ້ອງເນາະ ບ່າວລີສັ່ງແຮ່ຊາຍ ສັ່ງແຮ່ກັບປູນໄປໃຫ້ນ້ອງບຸນທະວີ ແຕ່ວ່າບໍ່ໄດ້ໄປຖ່າຍຄລິບຕອນເອົາລົງ ມີແຕ່ບ່າວຕຽງເພິ່ນໄປຖ່າຍ. ບ່າວລີສັ່ງແຮ່ ໄປສັ່ງຊາຍໜຶ່ງລົດ ສັ່ງປູນໜຶ່ງໂຕນເນາະ. ນີ້ເດ້ພີ່ນ້ອງ ບ່າວລີຈ່າຍໃຫ້ລຽບຮ້ອຍແລ້ວ ຊາຍ 800,000 ປູນຫັ້ນ 1,600,000 ຫຼືວ່າສອບລະ 80,000 ປູນຂຽວ ໃຫ້ພໍ່ນ້ອງບຸນທະວີໄປກໍ່ ເພາະວ່າລາວບອກວ່າລາວກໍ່ເປັນ ພີ່ນ້ອງເອີຍເນາະ ໃຫ້ລາວໄປກໍ່. ບ່າວຕຽງສັ່ງບລັອກໄປ ມື້ນີ້ບ່າວລີສັ່ງຊາຍກັບປູນໃຫ້ລາວກໍ່ເນາະ. ເບິ່ງກ່ອນ ເຫັນບ່າວຕຽງເພິ່ນຖ່າຍຄລິບຢູ່ນະ. ຖ່າຍລົງໃນຊ່ອງນ້ອຍນີ້ເດ້. 3,600,000 ກີບ 600,000 ກີບ ນີ້ເດ້. ຂໍໃຫ້ຮ່ຳລວຍ ຂໍຢ່າໃຫ້ເຈັບໄຂ້ໄດ້ປ່ວຍ ຂໍໃຫ້ຢູ່ສະໜາມບຸນມີປາດຖະໜາ ຂໍຢູ່ດີມີ ຮຽບຮ້ອຍແລ້ວເນາະ ຍັງເຫຼືອເງິນຢູ່ລ້ານປາຍນຳບ່າວລີຕອນນີ້ ເງິນຊ່ອຍນ້ອງບຸນທະວີນະ ເຫຼືອຢູ່ປະມານ 2,000 ກວ່າບາດນີ້ແຫຼະເນາະພີ່ນ້ອງເນາະ ເຫຼືອບໍ່ຫຼາຍແລ້ວບາດນີ້ ເພາະຕອນນັ້ນນະມັນເຫຼືອ 6,000 ແຕ່ວ່າບ່າວລີສັ່ງຊາຍສັ່ງປູນໄປ ມັນກະເບິດ 2 ລ້ານປາຍແລ້ວ ຍັງເຫຼືອຢູ່ປະມານ 2,000 ກວ່າບາດເນາະ. ມັນຂາດເຫຼືອຫຍັງກະຊິຊື້ໄປໃຫ້ນ້ອງເພິ່ນໃໝ່ ຕົວນີ້ກໍໄດ້ແລ້ວ ຈັ່ງວ່າກັນເນາະພີ່ນ້ອງເນາະ. ມີເວລາກໍຈັ່ງຊິໄປຫານ້ອງເພິ່ນ ແຕ່ວ່າມື້ນີ້ໄປມັນຄ່ຳກ່ອນ ກໍເລີຍເອົາໄປຈ່າຍແຕ່ເງິນນີ້ແຫຼະ ບ່າວລີອອກມາແຕ່ບ້ານນາແພະ ກໍເລີຍເອົາເງິນໄປຈ່າຍໃຫ້ເພິ່ນ ຄ່າອັນນີ້ຮຽບຮ້ອຍແລ້ວເນາະ ຈ່າຍເບັດເສັດຮຽບຮ້ອຍ ພີ່ນ້ອງເອີຍ. ກະປະມານນີ້ກ່ອນພີ່ນ້ອງເອີຍເນາະ ມາພູດຄຸຍກັນ ຫຼືວ່າມາຄຸຍເລື່ອງນ້ອງເດີມເນາະ ນ້ອງສາລີເຮົາແດ່. ນ້ອງສາລີກໍຍັງຢູ່ຊົງໆໂຕ ຍັງຄືເກົ່າເດີພີ່ນ້ອງເດີ. ເລື່ອງການຊ່ວຍເຫຼືອນ້ອງສາລີນີ້ກໍຍັງບໍ່ມີຫຍັງຄືບໜ້າເນາະພີ່ນ້ອງເນາະ ຍັງບໍ່ມີຫຍັງປ່ຽນແປງ ມີແຕ່ທີມງານໄປຂົນໄມ້ຂົນຕອກໄວ້ແລ້ວຮຽບຮ້ອຍແລ້ວມື້ນັ້ນເນາະພີ່ນ້ອງເນາະ. ເລື່ອງການຊ່ວຍເຫຼືອເພິ່ນກະຍັງຊົງໆໂຕ ຊົງໆໂຕ ນ້ອງເດີມກໍຍັງຊົງໆໂຕ ຍັງບໍ່ມີອີ່ຫຍັງຄືບໜ້າ ຍັງບໍ່ມີຜູ້ໃຫຍ່ເພິ່ນຊ່ອຍມາແນວໃດເນາະ. ເອົາ ກໍໃຫ້ທີມງານລາວໃຕ້ເຮົາຊ່ອຍປະສານງານຢູ່ ເປັນແນວໃດກໍຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີ. ໄປ ສຳລັບຄລິບນີ້ບ່າວລີໄປກ່ອນແດ່ ຊິໄດ້ເຈີກັນລາວໃຕ້ມື້ໃດແນວໃດກໍຈັ່ງວ່າກັນ ແຕ່ວ່າເລັວໆນີ້ແຫຼະເນາະ ຈັ່ງຊິໄດ້ເຈີກັນ. ຖ້າບໍ່ມີຫຍັງຜິດພາດແລ້ວຈັ່ງວ່າກັນໃໝ່ເດີພີ່ນ້ອງເດີ. ບ່າວລີຂໍຫາລວບລວມເຄື່ອງຂອງກ່ອນເນາະ ຊິລົງໄປ ຖ້າມັນບໍ່ໄດ້ກໍແມ່ນລົງລົດເປົ່າໄປຊ່ອຍທີມງານລາວໃຕ້ເຮົາພຸ້ນແຫຼະ ຊ່ອຍປະສານງານນັ້ນໂນ່ນນີ້ກໍຈັ່ງວ່າກັນ. ຂອບບຸນຂອບຄຸນຫຼາຍໆເດີ ທັງແມ່ໃຈດີເພິ່ນຊ່ອຍນ້ອງເດີມເລື່ອງຕີນເສົາເນາະ ເພິ່ນຂໍເປັນເຈົ້າພາບວ່າຊັ້ນ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີແມ່ເດີເນາະ. ເອົາ ສາທຸ ສຳລັບຄລິບນີ້ບ່າວລີໄປກ່ອນແລ້ວ ໄປຫຼັບໄປນອນກ່ອນ ໄປພັກໄປຜ່ອນ ຢູ່ດີມີແຮງ ພີ່ນ້ອງ ລ່ຳລວຍ ບາຍບາຍ. ເຈີກັນໃໝ່ເດີ. ໂດຍໆ.